ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 168 ສິ່ງສົມສ້າງ. ສິ່ງສົມສ້າງແມ່ນຊັບສົມບັດທີ່ຜົວເມຍສ້າງສາ ແລະ ຫາມາໄດ້ໃນເວລາເປັນຜົວເມຍກັນ, ເວັ້ນເສຍແຕ່ຊັບສິ່ງຂອງທີ່ເປັນເຄື່ອງໃຊ້ສ່ວນຕົວ, ເຊິ່ງບໍ່ມີມູນຄ່າສູງ. ລາຍໄດ້ທັງໝົດທີ່ຜົວ ຫຼື ເມຍໄດ້ຮັບໃນເວລາຢູ່ຮ່ວມກັນ ຫຼື ແຍກກັນຢູ່ນັ້ນ ກໍໃຫ້ຖືເປັນສິ່ງສົມສ້າງ. ໃນກໍລະນີທີ່ມີການສ້ອມແປງຊັບເດີມຂອງຝ່າຍໃດຝ່າຍໜຶ່ງ ໂດຍນຳໃຊ້ສິ່ງສົມສ້າງ ຫຼື ຊັບເດີມຂອງອີກຝ່າຍໜຶ່ງ ໃນມູນຄ່າເກີນກວ່າສອງສ່ວນສາມຂອງມູນຄ່າຊັບເດີມທີ່ສ້ອມແປງ ກໍໃຫ້ຖືວ່າຊັບນັ້ນເປັນສິ່ງສົມສ້າງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 168 ທີ່ໄດ້ກຳນົດເນື້ອໃນຈະແຈ້ງກ່ຽວກັບສິ່ງສົມສ້າງຂອງຄູ່ຜົວເມຍ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ເຫັນຊັບສົມບັດຂອງຜົວເມຍທີ່ເປັນສິ່ງສົມສ້າງ ແລະ ການໄດ້ມາຂອງສິ່ງສົມສ້າງ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລ້ວຕໍ່ມາຕົວຢ່າງທີ 1 ກໍລະນີຂອງວັກທີ 1 ກ ແຕ່ງດອງກັບ ຂ ແລະ ພ້ອມກັນຫາມາໄດ້ ມີເຮືອນໜຶ່ງຫຼັງພ້ອມດ້ວຍທີ່ດິນ, ລົດໃຫຍ່ໜຶ່ງຄັນ ແລະ ເງິນຝາກທະນາຄານຈຳນວນ 10 ລ້ານກີບ, ໂມງສອງໜ່ວຍ ເປັນສິ່ງສົມສ້າງ. ສ່ວນເຄື່ອງໃຊ້ສ່ວນຕົວເປັນຊັບເດີມ. ໂຕນີ້ຖືວ່າເປັນຕົວຢ່າງທີ 1 ແລະ ໃນກໍລະນີວັກທີ 1 ຂອງມາດຕາ 168 ນະ. ແລະ ຕໍ່ມາຕົວຢ່າງທີ 2 ກໍລະນີວັກທີ 2 ຂອງມາດຕາດັ່ງກ່າວນະ. ກ ແຕ່ງດອງກັບ ຂ ໃນເວລາຕໍ່ມາ ກ ແລະ ຂ ໄດ້ແຍກກັນຢູ່ ໂດຍເຫດຜົນວ່າ ກ ແລະ ຂ ບໍ່ເຂົ້າໃຈກັນ, ດັ່ງນັ້ນທັງສອງຈຶ່ງໄດ້ແຍກກັນຢູ່ຄົນລະບ່ອນ. ໃນກໍລະນີນີ້ ລາຍໄດ້ຂອງ ກ ແລະ ຂ ທີ່ໄດ້ມາພາຍຫຼັງທັງສອງໄດ້ແຍກກັນຢູ່ນັ້ນ ກໍໃຫ້ຖືເປັນສິ່ງສົມສ້າງຄືກັນນະ. ໂຕນີ້ຖືວ່າເປັນກໍລະນີວັກທີ 2 ນະ ແລ້ວກໍເປັນຕົວຢ່າງທີ 2. ແລະ ຕໍ່ມາຕົວຢ່າງທີ 3 ນະ ກໍລະນີຂອງວັກທີ 3 ກ ມີລົດໃຫຍ່ທີ່ເປັນຊັບເດີມຂອງຜູ້ກ່ຽວ, ພາຍຫຼັງແຕ່ງດອງກັບ ຂ ແລ້ວ ໄດ້ນຳໃຊ້ລົດຄັນດັ່ງກ່າວເປັນເວລາຫຼາຍປີ. ລົດຄັນດັ່ງກ່າວຈຶ່ງເກີດການຊຸດໂຊມ ເປະເພ, ຕີມູນຄ່າຂອງລົດຍັງເຫຼືອພຽງແຕ່ 60 ລ້ານກີບ. ກ ແລະ ຂ ຈຶ່ງໄດ້ນຳເອົາເງິນເກັບທ້ອນໄວ້ໃນລະຫວ່າງການແຕ່ງດອງທີ່ເປັນສິ່ງສົມສ້າງໄປສ້ອມແປງຄືນໃໝ່ໃນມູນຄ່າ 50 ລ້ານກີບ. ລົດຄັນດັ່ງກ່າວໄດ້ກາຍເປັນສິ່ງສົມສ້າງຂອງ ກ ແລະ ຂ ເນາະ. ໂຕນີ້ຖືວ່າເປັນຕົວຢ່າງທີ 3 ເນາະ ໃນກໍລະນີວັກທີ 3 ຂອງມາດຕາ 168 ເຊິ່ງທັງສາມຕົວຢ່າງໂຕນີ້ຖືວ່າເປັນການປະກອບໃຊ້ມາດຕາ 168 ຢ່າງລະອຽດພໍສົມຄວນເນາະ. ສະນັ້ນການເຜີຍແຜ່ມາດຕາ 168 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.